ນັກທ່ອງທ່ຽວໄທບາງຄົນທີ່ເຂົ້າມາຢຽບແຜ່ນດິນລາວເຮົາແລ້ວ ແລະ ມັກຊິຈະຢຽດຫຍາມດູຖູກໝິ່ນປະໝາດເນາະ, ບໍ່ວ່າຊິເປັນການຄ້າການຂາຍ, ບໍ່ວ່າຊິເປັນສະຖານທີ່ບ້ານຊ່ອງເຮືອນຊານຂອງຄົນລາວເຮົາ, ແລ້ວກໍບໍ່ວ່າຊິເປັນແບບວ່າຕຶກລາວບ້ານຊ່ອງ ຫຼື ທຸກສິ່ງທຸກຢ່າງຫັ້ນນະ everything jingle bell ແບບມັນເຂົ້າມາແຫຼະ. ໃນເມື່ອໃນສະໝອງມັນ ຫົວຄວາມຄິດມັນມີອະຄະຕິແລ້ວ ມັນກໍຈະເບິ່ງທຸກສິ່ງທຸກຢ່າງບໍ່ດີໄປໝົດ. ດຽວເຮົາຊິມາເບິ່ງຄລິບເລີ່ມຕົ້ນອີ 40 ບາດນີ້ກ່ອນ. ບຶງອ້າງບຶງມາພີ່ນ້ອງ ເຂົາຫໍ່ບັກໃຫຍ່ໜຶ່ງ ຂ້ອຍຊິແກະໃຫ້ເບິ່ງ. ຄາກິລິນີ້ຫໍ່ລະ 40 ບາດ ກໍຖືກລາວຕົ້ມນີ້ລະ. ເຂົາວ່າມາຮອດເມືອງລາວນີ້ ບໍ່ຖືກຕົ້ມ ມັນສະແດງວ່າມາບໍ່ຮອດນີ້. ຂ້ອຍມາຮອດແລ້ວເດີພີ່ນ້ອງເອີຍ. ສະແດງວ່າຂ້ອຍໄປຢຽບເມືອງລາວຂອງແທ້ແນ່ນອນ. ຂ້ອຍຊິເອົາໃຫ້ເບິ່ງ 40 ບາດ. ໂອ້ຍ ນາຍຊາດເດ້. ອັນລາວຫໍ່ໄວ້ຫໍ່ບັກໃຫຍ່ ຊີມໃຫ້ລາວກ່ອນ. ປີ້ງມາປີ້ງອີກນີ້ ເບິ່ງຕິລະ ຈົນວ່າອັນນີ້ແຫ້ງໝົດລະ. ເອົາ ສະແຕັກເຂົ້າໄປ ມັນກະແຊບຢູ່ ແດກຫ່າເຂົ້າໄປ ອີຫ່າຟາດຕັບມຶງ. ແຊບຢູ່ ແຊບຢູ່. ເວົ້າເລື່ອງຮັງເຜິ້ງຢູ່ປາກເຊ ກູໄປເທື່ອໃດກູເໝົາເທື່ອລະເປັນສິບ ມາຕ້ອນຍາຍນິດພ້ອມ. ລາຄານະຫໍ່ລະ 20 ພັນ 25 ພັນ ປົກກະຕິ ປົກກະຕິເລີຍ. ກູນະບໍ່ໄດ້ວໍຣີວໍເຕີເລີຍກັບລາຄານີ້. ເອົາງ່າຍໆ ເພາະຫຍັງ? ເພາະບ້ານເຮົາກະຊື້ຂາຍກັນສ່ຳນີ້. ບ້ານເຮົາຊື້ຂາຍກັນຫໍ່ລະ 20 ພັນ 25 ພັນ ປົກກະຕິ. ຜູ້ໃດຊື້ຜູ້ໃດກິນກະຫໍ່ລະ 20 ພັນ 25 ພັນ ແລະ ລາຄາເຂົາກໍບອກມຶງ ເຂົາກໍຂາຍກັນສ່ຳນັ້ນ. ຜູ້ໃດໄປກໍຊື້ກໍສ່ຳນັ້ນ ບໍ່ມີຜູ້ໃດຊື້ຖືກກວ່າ ແລະ ກໍຊື້ແພງກວ່າ. ມັນເປັນລາຄາປົກກະຕິ. ສຳລັບເຜິ້ງທີ່ເຂົາໄປຫາມາດ້ວຍຄວາມຍາກລຳບາກ ເພື່ອຊິໄປເອົາລົງມາ ເພື່ອຊິໄປເອົາມາປີ້ງມາຈີ່ ເອົາໃບຕອງຫໍ່ມາປີ້ງໃຫ້ມຶງສະແຕັກ. ລາຄານີ້ນະໂຄດແມ່ງຖືກແລ້ວ ຖືກແຮງແລ້ວ ບໍ່ແມ່ນຖືກທຳມະດາ. ຄັນແມ່ນເງິນ 40 ບາດນີ້ນະມຶງ ຈົ່ມວ່າຖືກຕົ້ມ ສ່ຳວ່າຜົວມີຊູ້ ຈົ່ມໃຫ້ກວ່າຖືກຄໍເຊັນເຕີຕົ້ມ 400,000 ບາດ 4 ລ້ານບາດ ອີກະຈອກ. ຄັນມຶງຊິກະຈອກຂະໜາດນັ້ນນະ ມຶງບໍ່ຕ້ອງມາຢຽບແຜ່ນດິນລາວ. ກູຖາມມຶງຄຳໜຶ່ງ ອັນເງິນ 20 ພັນ 25 ພັນກີບຫັ້ນນະມຶງ ໄລ່ໄປນະ ສ່ຳປະມານ 1 ຫຼືວ່າ 1.2 ໂດລາ. ອີສັດ ຈັ່ງແມ່ນຊາດມຶງປຶກ ຈັ່ງແມ່ນຊາດມຶງໜາ ຈັ່ງແມ່ນຊາດມຶງໂງ່ ແລະປາກມຶງຫັ້ນນະ ແບບໆໆໆຢູ່ ປາດ. ແລ້ວມາຈົ່ມອີກ ແລ້ວຍັງມາໂພສດັນກັບພວກກູອີກວ່າ ແມ່ນວ່າຍອມຮັບບໍ່ໄດ້ ຍອມຮັບບໍ່ໄດ້ທີ່ເຂົາບອກວ່າ ມາຮອດເມືອງລາວ ຄັນບໍ່ຖືກຕົ້ມແມ່ນວ່າມາບໍ່ຮອດເມືອງລາວ. ອີຫ່າ ຄັນເງິນສ່ຳ 40 ບາດນະ ເຂົາບໍ່ຕົ້ມມຶງດອກ. 40 ບາດເຂົາຕົ້ມ ເຂົາບໍ່ຮັ່ງນຳເງິນ 40 ບາດ ກູຊິບອກມຶງ. ຄັນເຂົາຊິຕົ້ມ ເຂົາຕ້ອງຕົ້ມລະດັບໝື່ນ ລະດັບແສນ ລະດັບລ້ານ ເຂົາຈັ່ງເອີ້ນວ່າຕົ້ມ. ອັນນີ້ເຂົາບໍ່ໄດ້ເອີ້ນວ່າຕົ້ມ ອີຄວາຍ. ເຂົາເອີ້ນວ່າລາຄາປົກກະຕິ ແຕ່ດ້ວຍຄວາມກະຈອກຂອງມຶງ ຄວາມກະຈອກງອກງ່ອຍຂອງມຶງທີ່ອ່ານວ່າອັນນີ້ຄືປະເທດລາວ ທຸກສິ່ງທຸກຢ່າງຕ້ອງຖືກ ທຸກສິ່ງທຸກຢ່າງຕ້ອງບ້ານນອກ. ໃນຫົວຄິດມັນສະໝອງສິລິປຳສ່ວນລຶກຂອງມຶງນະ ມຶງຄິດແບບໃນໃຈມຶງແລ້ວວ່າ ລາວຕ້ອງກະຈອກ ລາວຕ້ອງຖືກ. ມຶງກໍເລີຍຄິດວ່າຮັງເຜິ້ງ 40 ບາດມັນແພງ ມຶງຖືກຕົ້ມ. ແຕ່ກູຊິບອກມຶງເດີ ເຝີບ້ານກູຂາຍຖ້ວຍ 50 ພັນ ອີຫ່າ. ມຶງບໍ່ໄດ້ມາດົນ 7-8 ປີ ມຶງກະລຸນາປະມວນຜົນໃນສະໝອງມຶງນະໃໝ່. ດຽວນີ້ປະເທດລາວເຂົາຈະເລີນແລ້ວ ລາຄາຄອງຊີບຢູ່ໃສກະສ່ຳນີ້. ມຶງໄປສະແຕັກແດກຫ່າ ບໍ່ວ່າຊິເປັນເຂົ້າຜອກເຂົ້າຜັດ ເຝີ ເຂົ້າປຽກ ໝີ່ເມີຫຍັງ ເລີ່ມຕົ້ນຖ້ວຍ 50 ພັນແລ້ວ. ມຶງຮູ້ຈັກບໍ່ 50 ພັນເທົ່າໃດ? ຮະ 80 ບາດ. ມຶງຈື່ໄວ້ ບາດນີ້ລະມຶງປະມວນຜົນສະໝອງມຶງໃໝ່. ອັນນີ້ແຫຼະ ເວລາຮຽນລະບໍ່ຕັ້ງໃຈ ກໍເລີຍໂງ່ແບບຕັ້ງໃຈ. ໃຫ້ມຶງເຂົ້າໃຈໃໝ່ ຄົນເຮົານີ້ນະ ແຕ່ກ່ອນມຶງບອກວ່າເວລາເຂົ້າມານີ້ນະ ຢູ່ໃນລາວນີ້ນະ ຕະຫຼາດລາວຈະເລີນຮຸ່ງເຮືອງເຫຼືອເກີນ. ເວລາຂ້າມດ່ານມາປຶບ ເຈີຕະຫຼາດລາວອັນຈະເລີນຮຸ່ງເຮືອງ ຕອນນີ້ໄມ່ມີແລ້ວ. ອີສັດ ກູຊິບອກມຶງໃຫ້ເອົາບຸນ ຕະຫຼາດລາວຢູ່ບ່ອນນັ້ນນະ ເຂົາບໍ່ໄປຂາຍແລ້ວ. ຍ້ອນຫຍັງ? ຍ້ອນຄົນລາວຕອນນີ້ເຂົາຈະເລີນແລ້ວ ເຂົາບໍ່ໄດ້ໄປຫາເງິນແຖວຕາເຂັບຊາຍແດນ. ມຶງຢາກເຫັນບ້ານເຫັນເມືອງເຫັນນາ ໃຫ້ມຶງເຂົ້າເມືອງ. ມຶງຢ່າແລ່ນໄປແຖວຕາເຂັບຊາຍແດນ. ມຶງເຂົ້າໃຈຫຼືຍັງ? ແລະເຄື່ອງປ່າຂອງດົງທີ່ໄປຂາຍຕອນນີ້ນັ້ນ ລັດຖະບານບ້ານກູ ເພິ່ນບໍ່ໄດ້ແມ່ນວ່າຊິໃຫ້ຫາເຄື່ອງປ່າຂອງດົງ ທຸກຢ່າງຄືຂອງສະຫງວນ. ມຶງເຂົ້າໃຈໄວ້ນຳ. ບໍ່ແມ່ນວ່າຊິຫາຍິງກອກຍິງກວາງຍິງເກ້ງໄປຂາຍໄດ້ຄືແຕ່ກ່ອນ ແຖວຕາເຂັບຊາຍແດນຫັ້ນ. ໂງ່ນະ ໂງ່ໃຫ້ມັນຖືກທີ່ຖືກເວລາ. ຢ່າໂງ່ຈົນເຖິງຂັ້ນແບບວ່າ ຂ້າມບ້ານຂ້າມເມືອງມາໂງ່ຢູ່ບ້ານເຂົາ. ມຶງກະປຶກພິລຶກໂພດ. ຄວາມເວົ້າຄວາມຈາ ວ່າບໍ່ໄດ້ມີການສຶກສາ. ກູນີ້ກໍຮຽນບໍ່ໄດ້ສູງໃດ ແຕ່ກູນີ້ນະ ກໍຍັງພໍຮູ້ຈັກວ່າສິ່ງໃດນະຄວນເວົ້າ ແລະ ສິ່ງໃດບໍ່ຄວນເວົ້າ. ຍັງຈົ່ມອີກວ່າຢາກໄປຕີກັນ ຢາກໄປຕີປາກກັບສາມລໍ້. ກູວ່າເຂົາຢາກຕີປາກ ຍ້ອນປາກມຶງ. ປາກມຶງອະ ເຂົາເອີ້ນວ່າວອນຕີນ ວອນປາກຫາຕີນ ຄັນບ້ານກູເອີ້ນຫັ້ນ. ຄັນມຶງຟັງຄລິບນີ້ເດີ ສູ່ມັນໃຫ້ເຂົ້າມາຟັງກູແດ່ ກູຊິໄດ້ສອນມັນໃຫ້ຮູ້ໄວ້ວ່າ ການທີ່ໄດ້ຊີ້ຄວາຍຝຣັ່ງບໍ່ໄດ້ເຮັດໃຫ້ມັນສະຫຼາດຂຶ້ນ. ໄປເມືອງນອກເມືອງນາມາ ມີບ້ານມີເຮືອນ ຢູ່ເມືອງນອກເມືອງນາ ແຕ່ບໍ່ໄດ້ພັດທະນາຄວາມຄິດ ແລະ ສະໝອງຂອງມຶງໃຫ້ມັນດີຂຶ້ນເລີຍ. ຄົນເຮົານະ ຄວນຈະພັດທະນາຕົວເອງ ແລະ ສະໝອງ. ມຶງນະບໍ່ຄວນທີ່ຈະໄປດູຖູກຄົນອື່ນ. ສິ່ງທີ່ມຶງເວົ້າມາທັງໝົດຕອນເນີ້ຍ ມຶງກຳລັງດູຖູກບ້ານກູ ມຶງກຳລັງດູຖູກປະເທດລາວຂອງກູວ່າ ເຮີ້ຍ ເຂົ້າມາຢຽບລາວປຶບ ຄັນແມ່ນບໍ່ຖືກຕົ້ມ ແມ່ນມາບໍ່ຮອດລາວໃດ໋. ຄັນແມ່ນມາລາວປຶບ ແມ່ນຕ້ອງຖືກຕົ້ມໃດ໋ ຈັ່ງແມ່ນເອີ້ນວ່າມາຮອດລາວ. ໃຜເປັນຄົນບອກມຶງ? ບັກຫ່າອີຫ່າໄດ້ບອກມຶງ. ມຶງຄືບອກເວົ້າຢູ່ໃນປະເທດກູນີ້ເລີຍ ມຶງຢ່າຟ້າວກັບໄທນະ. ກູຊິໃຫ້ເບິ່ງວ່າມີຈັກຕີນທີ່ຈະຢຽບປາກມຶງຫັ້ນ. ມຶງຄືບໍ່ເວົ້າຢູ່ບ້ານກູນີ້ ມຶງກໍຟ້າວກັບແທ້. ເວົ້າແທ້ ອີຫ່ານີ້ຄວນຖືກແບນ ບໍ່ຕ້ອງໃຫ້ມັນມາຢຽບແຜ່ນດິນລາວອີກ. ມຶງບໍ່ຕ້ອງມາຢຽບ ບໍ່ຕ້ອນຮັບ. ຄົນບ້ານກູບໍ່ຕ້ອນຮັບຄົນປາກໝາຢ່າງມຶງ. ສະໝອງມີບໍ່ໃຊ້ ໃຊ້ແຕ່ຫີ ໃຊ້ແຕ່ຫີ ໄດ້ຊີ້ກັບຝຣັ່ງ ບໍ່ໄດ້ແມ່ນວ່າຊິເລີດຫຼູອະລັງການເດີ ກູຊິບອກເດີ. ບໍ່ໄດ້ໝາຍຄວາມວ່າໄດ້ຊີ້ກັບຝຣັ່ງແລ້ວມຶງຫັ້ນສູງສົ່ງເດີ ມຶງຈື່ໄວ້. ບໍ່ແມ່ນທີ່ການທີ່ມຶງໄດ້ຜົວຝຣັ່ງນີ້ຊິຢາກດູຖູກຜູ້ໃດກໍໄດ້. ປະເທດລາວບ້ານກູນີ້ນະ ດຽວນີ້ນະ ມັນຈະເລີນແລ້ວ. ມຶງໄປ ມຶງບອກວ່າໄປໃສນະ ເຈີແຕ່ພູແຕ່ຜາ ເຈີແຕ່ດິນ ອັນທາງເຂົ້າໄປກໍມີແຕ່ປ່າແຕ່ດົງ. ມຶງໄປໃສ? ຕັ້ງແຕ່ຊ່ອງເມັກ ຕໍ່ເຂດ ຮອດບ່ອນມຶງໄປ ມຶງບອກກະຕາດຟອກຕາດຟານນະ ໃນໃສດິນແດງ? ກູຖາມມຶງ ສະຖານທີ່ທ່ອງທ່ຽວຢູ່ໃສ? ກະທາງລາດຢາງໝົດແລ້ວ. ບອກວ່າ ຖືກກອກຖືກໄກ່ຕົ້ມ ຂູ່ເອົາເງິນແນວນັ້ນແນວນີ້ ມຶງຄືບໍ່ຖ່າຍວິດີໂອນະໄປຟ້ອງ? ເຂົາກໍມີຢູ່ ຕຳຫຼວດທ່ອງທ່ຽວເຂົາກໍມີ. ມຶງສະຫຼາດແດ່ ມຶງຢ່າໂງ່ໃຫ້ມັນມາກນັກ. ອັນນີ້ແຫຼະເຂົາເອີ້ນວ່າໂງ່ ແລະ ອວດສະຫຼາດ. ໄດ້ຂີ່ຊີ້ແຄ່ຄວາຍຝຣັ່ງໜຶ່ງ ອວດແຮງກວ່າມຶງຊີ້ກັບມາກ ຊັກເກີເບີກ ອີຄວາຍ. ເງີກແນວບໍ່ເງີກ. ຮັງເຜິ້ງຊື້ຮັງດຽວ 40 ບາດ ຈົ່ມປານຖືກຕົ້ມເປັນລັກເປັນໂກດ. ກູຊື້ເທື່ອລະ 10 ເທື່ອລະ 20 ພຸ້ນນະ ກູຊື້ມາແຈກເຂົາພຸ້ນນະ. ບໍ່ແມ່ນກູເວົ້າຊະ ໝາກບົວຍັງມັດລະ 25 ແລ້ວ ມຶງວ່າຈະແຕ່ຮັງເຜິ້ງ. ມຶງຮູ້ຈັກໝາກບົວບໍ່ນີ້? ບໍ່ຈັກອີກ ບໍ່ຈັກດອກມຶງອະ. ຂອງມຶງມັນໂງ່ ເຮັດໃດມຶງຊິຈັກ? ສະໝອງມຶງມີ ມຶງບໍ່ໄດ້ຄ່ອຍໃຊ້ ກູຍັງບອກມຶງໃຊ້ແຕ່ຫີ. ມຶງຈື່ໄວ້ນະ ມຶງບໍ່ໄດ້ສຳຜັດແກ່ນແຕກ. ອວດສະຫຼາດແຮງ ເວົ້າແນວນັ້ນເວົ້າແນວນີ້. ແນວນີ້ແຫຼະ ໄປບ້ານໃດເມືອງໃດເຂົາຈັ່ງຊັງ. ຄົນເຮົາເວລາຊິໄປທ່ຽວບ້ານເມືອງຄົນອື່ນ ສິ່ງແລກທີ່ມຶງຄວນຈະຕ້ອງຈຳຄືການໃຫ້ກຽດສະຖານທີ່ ແລະ ບຸກຄົນຢູ່ໃນຊຸມຊົນແຫ່ງນັ້ນ. ສິ່ງທີ່ມຶງຄວນຈະເຮັດທີ່ສຸດ ຄືມຶງຄວນຈະໃຫ້ກຽດເຈົ້າຂອງບ້ານ ບໍ່ແມ່ນມາແລ້ວແຫວດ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 . ວ້າຍ ອັນນີ້ກໍບໍ່ໄດ້ມີຫຍັງດອກພີ່ນ້ອງ ໃຫ້ຂ້ອຍຊື້ສິ້ນ 40 ພັນ 50 ພັນ ຂ້ອຍກໍບໍ່ໄດ້ຊື້ແລ້ວ ຂ້ອຍບໍ່ໄດ້ຢາກໃສ່ນະ. ຊັ້ນນີ້ ອີຫ່າ ອັນສິ້ນເຂົາເຈົ້າຂາຍໃຫ້ມຶງນະ ເຂົາເອີ້ນວ່າເປັນສິ້ນເລ. ບ້ານກູນະ ຢູ່ນີ້ນະ ເຂົາບໍ່ໄດ້ໃຊ້ດອກ ເຂົາໄວ້ຂາຍຄືຄົນ ຄືແບບນັກທ່ອງທ່ຽວມາ ເຂົາຮູ້ມັກລາຄາຖືກ ເຂົາເອົາສິ້ນເລສິ້ນປ້ຳນະໄປຂາຍໃຫ້. ສິ້ນທໍຈັກ ສິ້ນບ້ານກູໃສ່ນະ ຜືນໜຶ່ງລາຄານະ ບໍ່ຕ່ຳກວ່າ 5000 ຕ່ຳແລ້ວໄດ້ 5000 ນະ 5000 ບາດເດ້ ທີ່ກູວ່າບໍ່ແມ່ນ 5000 ກີບ. ພວກກູອອກງານເທື່ອໜຶ່ງອະ ສິ້ນໂຕໜຶ່ງນະຫຼັກໝື່ນ. ອີຫຼ້າ ອັນເສື້ອລາຄາ 3000 ນີ້ຈະເອົາມາໂພສອາຍເຂົາ. ຄ່າຕັດເສື້ອກູລະລ້ານນະ 4500 ຄ່າຕັດຊື່ໆ ໄດ້ບໍ່ໄດ້ນັບແພ. ອີຫ່າ ຄ່າປັກລະລ້ານນະ 2500 ເສື້ອກູໂຕໜຶ່ງນະ 8000 ເສື້ອໄໝຊື່ໆ ອະ ຍັງບໍ່ໄດ້ເຮັດຫຍັງເລີຍເນຍ. ອາດຈະແມ່ນຊະ ຕ້ອງ ວັນເນີ້ຍຈະມີເພື່ອນເມຍຝຣັ່ງມາທ່ຽວ ຕ້ອງແຕ່ງຕົວໃຫ້ແບບວ່າສົມກຽດເຂົາແດ່ 3990 ທຸຍ ອີເหี้ຍ ສ່ຳນີ້ຢາກເອົາມາໂພສອວດ ຈັ່ງແມ່ນຊາ ກູລະງຶດ. ຄັນແມ່ນວ່າມຶງຢາກຢຽດຫັ້ນນະ ມຶງລວຍແຮງໆ ສາກ່ອນ ແລ້ວມຶງຈັ່ງມາຢຽດ. ມຶງຂີ່ເຂົ້າມານະ ມຶງບໍ່ຕ້ອງເອົາລົດໄປຈອດ ມຶງແນ່ຈິງ ມຶງຂີ່ລົດມຶງນະມາເອງເລີຍ. ແລ້ວມຶງຮູ້ວ່າມຶງຂີ່ເປັນຫຍັງ ມຶງຈະຂີ່ຂ້າມມາບ້ານກູບໍ່ໄດ້? ລົດມຶງຜ່ອນ ເຂົາບໍ່ໃຫ້ຂ້າມ ເພາະວ່າລົດມຶງຜ່ອນ ມຶງບໍ່ໄດ້ຊື້ສົດ ມຶງກໍເລີຍບໍ່ມີສິດເອົາລົດຂ້າມແດນມາບ້ານກູ. ມຶງເຂົ້າໃຈຍັງ? ແລ້ວມຶງໂງ່ ໂງ່ເກີນກວ່າທີ່ຈະມາຂັບລົດເບື້ອງກ້ຳຂວາຄືບ້ານກູ ມຶງເຂົ້າໃຈຍັງ? ແລ້ວມຶງຮັບໃຫ້ມັນໄດ້ແດ່ ເວລາເຂົາດ່ານັ້ນ. ກໍຍ້ອນວ່າມຶງປາກໝາ ເຂົາຈັ່ງດ່າ. ມຶງຢູ່ຊື່ບ້ານພໍ່ບ້ານແມ່ ມຶງນັ່ງຢູ່ລາ ໃຜດ່າຫົວມຶງ? ບໍ່ມີໃຜດ່າ ບໍ່ມີໃຜດ່າມຶງ. ມຶງຮູ້ບໍ່? ຄົນໄທເຂົາຢາກມາຫຼິ້ນບ້ານ ປະເທດລາວ ບ້ານກູນີ້ນະ ຍ້ອນຫຍັງ? ຍ້ອນວ່າບ້ານກູຍັງມີຄວາມອຸດົມສົມບູນ ທຸກສິ່ງທຸກຢ່າງ ບໍ່ວ່າຊິເປັນທຳມະຊາດນູ້ນນັ້ນນີ້ ພວກກູກໍມີການພັດທະນາຈັ່ງຊັ້ນຊີ້ ແລະເຂົາມານະ ເຂົາໜ້າຮັກກັນທຸກຄົນເລີຍໃດ໋. ທຸກຄົນເຂົ້າມາ ບໍ່ວ່າຊິເປັນດາລົງດາລາ ພູລົງພູລິ ເລາະຫຼິ້ນປາກເຊໃຕ້ນີ້ນະ ມຶງຮູ້ບໍ່? ລາວໃຕ້ນີ້ນະ ຝຣັ່ງ ຝຣັ່ງເຕັມຢູ່ດອນເດດ. ມຶງເຄີຍໄປບໍ່? ຮະ? ເຄີຍໄປບໍ່? ເຕັມ ທຸກຄົນໜ້າຮັກໝົດ ບໍ່ມີຜູ້ໃດປາກໝາແບບມຶງ. ມຶງນີ້ມັນບໍ່ແມ່ນປາກໝາລ້າໆໃດ໋ ໝາຂີ້ເຮືອນ ບໍ່ແມ່ນໝາຊື່ໆ. ກູງຶດພໍຕາຍ ວ່າຄົນຄືມຶງນີ້ເຂົາຍັງຈ້ຳໃຫ້ຂ້າມດ່ານມາ. ຄັນແມ່ນວ່າກູເປັນຕຳຫຼວດອັນຢູ່ໃນຊ່ອງເມັກນະ ກູບໍ່ຈ້ຳເຂົາໃຫ້ຫົວມຶງຂ້າມມາຊ້ຳ. ຄຳເວົ້າຄຳດູຖູກຄຳ ຄຳເວົ້າຄຳດູຖູກຄຳ ທຸກອັນລະກູເຫັນມຶງເວົ້າຢູ່ໃນຄລິບນະ. ຕັ້ງແຕ່ເວົ້າວ່າຕະຫຼາດນີ້ລະລາຍແລ້ວ ຕະຫຼາດນີ້ໝົດຍຸກແລ້ວ ໝົດຍຸກລຸງເຮືອງແລ້ວ ຂອງຕະຫຼາດລາວເບື້ອງຊ່ອງເມັກ. ມຶງນະມັນສະໝອງໝາປັນຍາຄວາຍ ໃຊ້ສະໝອງເປັນ ໃຊ້ເປັນແຕ່ໜໍ່ແຕດກັບຫີເນາະ. ຢ່າສູ່ທຳຄລິບສະອາຍເຂົາ. ສືບປະຫວັດກູໄດ້ເດີອີ່ຫຼ້າ ບໍ່ພໍໃຈເຈີກັນໄດ້ເດີ ກູບອກມຶງເດີ. ມຶງຄາຂັດຂ້ອງຢູ່ບໍ່ໄດ້ ມຶງມາດີເບດກັບກູໂລດ ມຶງມາໄລຟ໌ສົດດັນກັບກູກໍໄດ້. ຄັນມຶງຍັງບໍ່ພໍໃຈຢູ່ບ່ອນໃດແລ້ວນະ ໃຊ້ບ້າງສະໝອງ ຢ່າໃຊ້ແຕ່ຫີ. ຄັນຊັ້ນລະກູຊິບອກ ຈັກໜ້ອຍສະໝອງນະມັນຊິເຂົ້າສະໜິມ ບ້ານກູເອີ້ນມັນຊິເຂົ້າໝ້ຽງ. ມຶງໃຊ້ແດ່ ຢ່າໃຊ້ເປັນແຕ່ໜໍ່ແຕດຢ່າງດຽວຫຼາຍ. ຄົນເຮົາຈັ່ງຊີ້ນະ ກູຊິບອກເດີ ການທີ່ໃຫ້ກຽດຄົນອື່ນເປັນສິ່ງທີ່ສຳຄັນທີ່ສຸດ. ການທີ່ຈະໄປໃສມາໃສໃຫ້ຢູ່ລອດປອດໄພ ຍ້ອນຫຍັງ? ຍ້ອນການໃຫ້ກຽດຄົນອື່ນ. ຟັງມຶງເວົ້າແດ່ ຂ້າມມາກໍເຫັນເຂົາຂາຍຢູ່ດອກຊິມລາວ ແຕ່ຄິດວ່າຈັ່ງໃດມັນກໍບໍ່ໄດ້ໃຊ້ປະໂຫຍດ ກໍເລີຍບໍ່ໄດ້ຊື້. ມັນບໍ່ແມ່ນຫຍັງດອກ ມຶງນະແຄ່ແຕ່ 5 ບາດ 10 ບາດ 20 ບາດ ມຶງຢ້ານແຕ່ເປືອງ. ຍ້ອນຫຍັງ? ມຶງມັນຂີ້ທຸກ ມຶງເຂົ້າໃຈບໍ່? ມຶງມັນກະຈອກ ມຶງເຂົ້າໃຈບໍ່? ທີ່ຈິງມຶງກໍຮູ້ ການທີ່ຈະໄປຢຽບຕ່າງປະເທດ ຢູ່ປະເທດໃດກໍແລ້ວແຕ່ ເຮົາກໍຈະຕ້ອງມີຊິມຂອງປະເທດນັ້ນ ຫຼືບໍ່ໃຫ້ຂາດອິນເຕີເນັດ. ອັນນີ້ຄືຫຼັກການພື້ນຖານຂອງນັກທ່ອງທ່ຽວ ມຶງເຂົ້າໃຈບໍ່? ແລະມຶງເຊົາເວົ້າເດີ ຄັນມຶງບໍ່ມີຫຼັກຖານເລື່ອງທີ່ມຶງບອກວ່າ ຖືກໄກ້ເວົ້າໄກ້ຕົ້ມນູ້ນນັ້ນນີ້ ກູບໍ່ຈັກດອກມັນຈິງບໍ່ຈິງ ແຕ່ບໍ່ມີຫຼັກຖານ ກູບໍ່ສາມາດທີ່ຈະເຊື່ອອີ່ຫຍັງ. ຖ້າມຶງບອກວ່າຖືກຕົ້ມ ຖືກໂກງ ຈັ່ງຊັ້ນຈັ່ງຊີ້ ເລື່ອງໄກ້ເດີ ມຶງມີບໍ່ວິດີໂອ? ມຶງໄດ້ຖ່າຍຫຼັກຖານໄວ້ບໍ່? ມຶງໄປແຈ້ງເລີຍ ກູພາໄປ ກູຊິພາມຶງໄປແຈ້ງຕຳຫຼວດທ່ອງທ່ຽວໂລດ ບໍລິສັດໃດເຮັດມຶງ. ຄັນມັນມີແທ້ ມຶງມາ ກູຊິຈັດໃຫ້ມຶງໂລດນະ. ແລະລາຄາ 40 ບາດ ຮັງເຜິ້ງມຶງສະແຕກຫັ້ນນະ ບ້ານກູເຂົາຊື້ຂາຍກັນສ່ຳນີ້ ບໍ່ແມ່ນການຕົ້ມ. ແລະອີກຢ່າງໜຶ່ງ ປະເທດລາວບ້ານກູບໍ່ເຄີຍໄດ້ຂຶ້ນຊື່ວ່າ ຄັນມາຢຽບດິນ ຄັນແມ່ນບໍ່ຖືກຕົ້ມ ສະແດງວ່າບໍ່ມາຮອດລາວ. ກູບໍ່ເຄີຍໄດ້ຍິນ ຕັ້ງແຕ່ກູເກີດຄານມາແຕ່ທ້ອງພໍ່ທ້ອງແມ່ກູ. ຄົນລາວເປັນທີ່ເລື່ອງຊື່ທີ່ສຸດໃນຄວາມຊື່ສັດ. ໜ້ອຍທີ່ສຸດຈະຊິມີພວກຂີ້ຕົ້ມຂີ້ໂກງເນາະ. ມັນກະມີ ບໍ່ແມ່ນບໍ່ມີ ແຕ່ວ່າມັນໜ້ອຍ. ຍ້ອນຫຍັງ? ປະຊາກອນບ້ານກູມັນໜ້ອຍ ແຕ່ຊັບສົມບັດປະສະຖານບ້ານກູມັນຫຼາຍ ຊັບພະຍາກອນທຳມະຊາດບ້ານກູມັນຫຼາຍ. ພວກກູບໍ່ໄດ້ທຸກ ມຶງເຂົ້າໃຈບໍ່? ເຫັນພວກກູບ້ານນອກ ແຕ່ພວກກູບໍ່ໄດ້ທຸກເດີ. ການທີ່ໄປຢູ່ເມືອງນອກເມືອງນາມາ ການທີ່ມີບ້ານຢູ່ເມືອງນອກເມືອງນາມາ ການທີ່ໄດ້ໄປເປັນ ມີຜົວເປັນຄົນເມືອງນອກເມືອງນາມາ ບໍ່ໄດ້ເຮັດໃຫ້ມຶງສະຫຼາດຂຶ້ນເລີຍ. ສະໝອງມຶງຍັງຄົນດັກຄົງດັກດານຢູ່ເໝືອນເດີມ. ສະໝອງມຶງຄືຊິບໍ່ສ່ຳຮອດຂີ້ຫີກູຊ້ຳ ກູເບິ່ງຄັກແລ້ວເດີ. ໄປຄິດໃໝ່ ຈູນໃໝ່ ສະໝອງຂອງຕົວເອງນີ້ຈູນໃໝ່. ຄວາມຄິດມຶງນີ້ຕ້ອງປ່ຽນ. ມຶງຊິມາຄິດຄົນລາວກະຈອກຢູ່ຕະຫຼອດເວລາ ມັນເປັນໄປບໍ່ໄດ້. ກູກໍເຄີຍໄປຫຼາຍປະເທດມາໃດ໋ ມັນກໍຕ້ອງມີ ທຸກໆປະເທດມັນກໍມີແຕ່ຄົນ ທັງຄົນດີແລະຄົນບໍ່ດີ. ແຕ່ວ່າການທີ່ເຂົາຂາຍຮັງເຜິ້ງມຶງ 40 ບາດນີ້ ມັນບໍ່ແມ່ນຕົ້ມ ແລະກໍບໍ່ແມ່ນຄົນບໍ່ດີ ມັນເລື່ອງປົກກະຕິ. ພວກກູກິນກັນແບບນີ້. ມຶງນະມັນກະຈອກ ມຶງກໍເລີຍຄິດວ່າມັນແພງ. ກູບໍ່ຈັກວ່າຕຳບັກຫຸ່ງບ້ານມຶງຄົກເທົ່າໃດ ແຕ່ຕຳບັກຫຸ່ງບ້ານກູຄົກໜຶ່ງ 30 ພັນ ເລີ່ມຕົ້ນໃດ໋ ສະຕາດເລີຍຂ້າງທາງ 30 ພັນ. ຮ້ານດີໆແດ່ 60 ນະ ຕິດອົງຕິດແອ 60 ເດີ. ແລະມີດີກວ່ານັ້ນອີກ ພັດຕາຄົງພັດຕາຄານ ໂຮງແຮມຫ້າດາວ 150. ມຶງຊິເອົາລາຄາໃດ? ມຶງຊິເອົາລາຄາໃດ? ກູຖາມມຶງກ່ອນ. ມຶງກໍຕ້ອງເບິ່ງກ່ອນ. ມຶງສະແຕກຫຍັງ? ຮັງເຜິ້ງບອກວ່າປີ້ນດົງແລ້ວມັນສົ້ມ. ໂອ້ຍ ອີຫ່າ ປານນະເປັນເດັກອີສານ ຈະແມ່ນຊາດອາຍອາບັດ ອາຍຊາດບ້ານເມືອງ. ຮັງເຜິ້ງມັນມີຫຼາຍສ່ວນໃນຮັງເຜິ້ງ. ບາງສ່ວນກໍຊິເປັນສ່ວນທີ່ໂຕມັນແກ່ ບາງສ່ວນກໍຊິເປັນໂຕທີ່ໂຕມັນອ່ອນ ແລະບາງສ່ວນມັນຈະເປັນຂີ້ເຫຼືອງໆ ສ່ວນນັ້ນຊິອອກສົ້ມຈັກໜ້ອຍ. ມຶງບໍ່ເຄີຍສະແຕກເບາະ? ຮະ? ເງີກແດ່ບໍ່ເງີກ ຂະໜາດເລື່ອງຫາງເຜິ້ງກໍຍັງບໍ່ເປັນແລ້ວ ຍັງມີໜ້າຈັ່ງມາເວົ້າວ່າເຂົາຕົບຫົວມຶງອີກ. ກູລະບໍ່ໄດ້ຫຶນຢູ່ນຳຄວາມໃດໃດ ຫຶນຢູ່ມັນບອກວ່າ ຖ້າບໍ່ຖືກຕົ້ມ ສະແດງວ່າບໍ່ຮອດເມືອງລາວ. ໂອ້ຍ ຂ້ອຍມາຮອດຄັກແລ້ວພີ່ນ້ອງເອີຍ ເພິ່ນວ່າ. ຖືວ່າຊັນນີມາເຖິງເມືອງລາວຢ່າງແທ້ແນ່ນອນ ເພິ່ນວ່າ. ອີຫ່າ ນີ້ແຫຼະເຂົາເອີ້ນວ່າ ພໍ່ແມ່ນະລ້ຽງໄດ້ແຕ່ກະໂຕ ສັ່ງສອນໄດ້ແຕ່ຄົນມັນບໍ່ຈຳ. ມຶງນີ້ກະຊິຈັກຢູ່ໃນປະເພດແບບນັ້ນ ຄຽດ ເຂົາເອີ້ນວ່າຈັກຢູ່ໃນປະເພດດຽວກັນ ທີ່ບໍ່ເຄີຍຟັງຄຳສັ່ງສອນຂອງຄົນອື່ນ ທຳໂຕເປັນນ້ຳເຕັມແກ້ວ ໄປບ່ອນໃຫຍ່ມາສະຫຼ້າ ໄປບ່ອນມາຈະເລີນມາຊື່ໆ ແຕ່ບໍ່ຈັກໃຫ້ກຽດຄົນອື່ນ ແຕ່ບໍ່ຈັກຄຳວ່າ ຖະໜອມນ້ຳໃຈເຊິ່ງກັນແລະກັນ. ຄົນລາວນີ້ນະ ກູຊິບອກມຶງເດີ ບໍ່ອີ ບໍ່ອີຫຼໍ ບໍ່ມີໃຜອອກມານັ່ງດ່າກັນດອກ ບໍ່ອີຫຼໍ ມີໃຜມານັ່ງດ່າມຶງ ມັນເມື່ອຍປາກດອກ ເສຍເວລາທຳມາຫາກິນ. ແຕ່ຍ້ອນຫຍັງເຂົາຈັ່ງດ່າໝົດບ້ານໝົດເມືອງ? ຍ້ອນສະໝອງມຶງເອງ ຍ້ອນປາກມຶງເອງ ຍ້ອນພຶດຕິກຳຂອງມຶງເອງ ຍ້ອນສັນດານຂອງມຶງ. ອັນນີ້ເຂົາເອີ້ນຄົນສັນດານໝາ ບ້ານກູນະເອີ້ນສັນດານໝານີ້ນະ ມຶງຈື່ໄວ້ເດີ ໃຫ້ມຶງຈື່ໃສ່ສັນຍະກຳສ່ວນລຶກຂອງມຶງ ແລ້ວມຶງຈື່ໄວ້.